ສະບາຍດີ. ສະບາຍດີ. ຊື່ຫຍັງອ້າຍ? ຊື່ວຽງຖວຍ ບ້ານໂຄກໃຫຍ່. ໂຄກໃຫຍ່ ໂຄກໃຫຍ່. ເມືອງໄຊທານີ. ເມືອງໄຊທານີເນາະ. ແມ່ນນະ. ອາຍຸເທົ່າໃດລະເຈົ້າ? ອາຍຸ 62 ປີ. ອາການເປັນຫຍັງນໍ? ອາການລະແມ່ນເຈັບແອວ ເຈັບແອວ ແລ້ວກະຢູ່ກົ້ນນີ້ແດ່ ລົງມາໃສ່ກົ້ນ ແລ້ວກະລົງມາໃສ່ຂາ. ລົງມາໃສ່ຂາ. ແລ້ວກະຮອດມຶນຕີນ ມຶນຫຍັງພຸ້ນເລີຍ. ມຶນໄປເລີຍ. ເປັນມາດົນປານໃດລະເຈົ້າ? ເປັນ ດຽວນີ້ເປັນປະມານເດືອນໜຶ່ງນີ້ແຫຼະ ມັນເປັນຫວ່າງເດືອນໜຶ່ງແລ້ວ ຜ່ານມາ. ເຈົ້າ ປະມານເດືອນໜຶ່ງເນາະ. ປະມານເດືອນໜຶ່ງ. ພໍດີຕາມເບິ່ງທີ່ວ່າກວດເບິ່ງຟິມ MRI ຂອງເພິ່ນເນາະ ປາກົດວ່າເພິ່ນເປັນໝອນຮອງກະດູກທັບເສັ້ນປະສາດຢູ່ L4 ຫາ L5 ແລ້ວກະ L5 ຫາ S1. ຜົນຈາກການທີ່ວ່າຖາມເພິ່ນກໍຄື ຜົນຈາກການນັ່ງຫຼາຍເນາະ ຈາກການເຮັດວຽກຜ່ານມາຫຼາຍປີຫັ້ນ ເຮັດໃຫ້ເປັນໝອນຮອງກະດູກທັບເສັ້ນປະສາດເນາະ. ແມ່ນ. ປັດຈຸບັນນີ້ເປັນແນວໃດ ເວລາຢືນ ນັ່ງດົນເປັນແນວໃດ? ນັ່ງດົນກໍເຈັບ ແລ້ວກໍຢືນກໍເຈັບ. ຢືນກໍເຈັບ. ບາງເທື່ອ ຍ່າງ ຍ່າງກໍເຈັບ. ນອນ ນອນກໍເຈັບລະ ບໍ່ໄດ້ນອນເບິດຄືນພຸ້ນລະ ລາງເທື່ອ ບາງຄືນນະ. ໂອ້ ສອງສາມຄືນມານີ້ໜັກຫຼາຍ. ສົມຄວນເນາະ ໜັກສົມຄວນເນາະ. ຕາມທີ່ຟັງເນາະ ຖືວ່າອາການເພິ່ນໜັກສົມຄວນ. ບັດນີ້ເນາະ ເຮົາຊິທຳການຈັດກະດູກໃຫ້ເພິ່ນເນາະ ແລ້ວຜົນອອກມາຊິເປັນແນວໃດ ມັນຊິດີຂຶ້ນຄືຈັ່ງໃດເນາະ ຕິດຕາມກັນເຈົ້າ. ບໍ່ຕ້ອງເກັງໂຕ ໂອເຄ. ໂອ້ ບໍ່ຕ້ອງເກັງນະ. ບໍ່ຕ້ອງເກັງເດີ ຫາຍໃຈເຂົ້າເລິກໆ ແລ້ວຄ່ອຍປ່ອຍອອກ. ເຈົ້າ ເປັນແນວໃດແລ້ວ ຫຼັງຈາກຈັດກະດູກໄປແລ້ວ? ກະຮູ້ສຶກວ່າຊ່ວງຂຶ້ນ. ຊ່ວງຂຶ້ນເນາະ. ຖືວ່າຍ່າງໄປຍ່າງມາກະໄດ້ສະດວກດີ. ເຈົ້າ. ມາມື້ເຊົ້ານີ້ກະມານອນຖ້າໝໍຢູ່ ກະ ເຈົ້າ ບໍ່ໄດ້ນັ່ງ ນັ່ງກະເຈັບເດ້ ເຈັບກົ້ນ ເຈັບແອວ ເຈັບລົງຂາ. ຈົນໄດ້ນອນຖ້າເນາະ. ຈົນໄດ້ນອນຖ້າ. ແລ້ວຫຼັງຈາກນັ້ນ ຫຼັງຈາກບຳບັດບໍ່ມີຫຍັງແລ້ວ ກະຖືວ່າຍ່າງໄດ້ດີ ຖືວ່າ ດີຂຶ້ນເນາະ ໄຄດີຂຶ້ນ ເບົາເລີຍເນາະ. ເບົາ ເບົາ ຖືວ່າເບົາ. ກົ້ນຂາ. ໂອ້ ຖືວ່າເບົາດີເດ້. ເບົາເລີຍເນາະ. ໂດຍ ຂອບໃຈນຳໝໍຫຼາຍໆ. ໂດຍ ນີ້ແຫຼະເນາະ ເພິ່ນເປັນໝອນຮອງກະດູກທັບເສັ້ນປະສາດຢູ່ L4 ຫາ L5 ແລ້ວກະ L5 ຫາ S1 ເນາະ. ໃຜມີບັນຫາແບບເພິ່ນເນາະ ກ່ຽວກັບເລື່ອງໝອນຮອງກະດູກທັບເສັ້ນປະສາດ ສາມາດຕິດຕໍ່ຈອງຄິວເຂົ້າມາໄດ້ເຈົ້າ.